ທັງໝົດສີ່ຕົ້ນ. ປາໂທ້ ເນາະ ກະບໍ່ເຄີຍເຫັນພີ່ນ້ອງ ຄັ້ງແລກນີ້ແຫຼະ ບ່າວບຸນຄົງກະເຫັນໝາກພ້າວໜ່ວຍໜຶ່ງ ແຕກອອກມາເປັນສີ່ຕົ້ນເນາະ ແມ່ນບໍ່ຍະ? ສາມ. ອໍ ໂດຍ ສີ່ແຫຼະ. ອັນນີ້ ອ້າວ ພີ່ນ້ອງເນາະ ກະຕັດພາບມາ ມື້ນີ້ກະຢູ່ວັດເນາະ ກະ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງທຳມາຫາກິນຄືເກົ່າພີ່ນ້ອງເນາະ. ມື້ນີ້ກະມາວັດ ບ້ານຫຍັງເກາະ? ບ້ານ ບ້ານດົງ ບ້ານດົງກຶມ ບ້ານດົງກຶມພີ່ນ້ອງເນາະ. ກະມາຫາທາງອາຍາທີ່ເພິ່ນຝາກມາຂະໜົມຕັ້ງແຕ່ຫຼາຍເທື່ອແລ້ວ ເພິ່ນຝາກມາເນາະ. ກະມາຫາເພິ່ນຢູ່ວັດ ເພິ່ນວ່າຕອນນັ້ນເພິ່ນກະຢູ່ວັດ ຢູ່ວຽງ ແຕ່ວ່າເພິ່ນ ດຽວນີ້ເພິ່ນກະຍ້າຍຢູ່ບ້ານດົງກຶມເນາະ ກະເລີຍມາຫາເພິ່ນ. ເພິ່ນໂທ ກະມີຂອງຝາກຂອງຕ້ອນຫຼາຍພີ່ນ້ອງເນາະ ບໍ່ວ່າໝາກມ່ວງ ຫຼື ໝາກສົ້ມໂອນະ ຂະໜົມເນາະ ຂະໜົມເຂົ້າຕົ້ມ ແລ້ວກະມີໂດຣນບິນແດ່ພີ່ນ້ອງເນາະ ເພິ່ນຝາກມາໃຫ້ບ່າວບຸນຄົງເນາະ. ໄປພີ່ນ້ອງ ກະຊິໄປເລາະແຖວວັດເພິ່ນນີ້ແຫຼະ. ອັນນີ້ກະຊິມາຂໍພອນນຳເພິ່ນເນາະ ເຕົາເນາະ ເຕົາບິນຈີ່ ນີ້ກະມີເຕົາເນາະ ເຕົາເພິ່ນເອົາຖ່ານໄປຖິ້ມເນາະ ເພິ່ນວ່າ ຕັດອັນນີ້ວັດເພິ່ນຢູ່ເນາະ. ມື້ນີ້ມາຂໍພອນເພິ່ນກ່ອນ ນີ້ກະມາຝົນຕົກແດ່. ມາກັບນ້ອງດາວຄືເກົ່າ. ໂດຍ ສະບາຍດີພີ່ນ້ອງ ໂທ້ ເນາະ ຄັ້ງແລກບ່າວບຸນຄົງມາຫາເພິ່ນເນາະ. ປ້າ ໂຕໝູ່ ໂຕໝູ່ກະມີສອງເພດ ສອງເພດ ເພດຜູ້ ແລະ ເພດແມ່ ມາຢູ່ນຳກັນນີ້ນະ. ຄຸນອີ່ຫຼີນະພີ່ນ້ອງ. ໂດຍ ນີ້ກະບ່ອນທີ່ເພິ່ນເຊື່ອ ວັດເພິ່ນຢູ່ ແຕ່ວ່າເພິ່ນຢູ່ວັດແຕ່ຢູ່ພຸ້ນພີ່ນ້ອງ ແຕ່ວ່ານີ້ເຮົາກະໄປເບິ່ງບ່ອນທີ່ອັນນັ້ນ ເລາະຕາມແບບວ່າມີເຄື່ອງນະ ມີເຄື່ອງຫຼາຍ ເຮົາກະບໍ່ໄດ້ຖ່າຍພີ່ນ້ອງ ໃຫ້ພີ່ນ້ອງເຫັນເນາະ ກະເລີຍຖ່າຍຢູ່ນີ້ເນາະ ຢູ່ນີ້ນະ ເຮົາກະ ຂໍປູກນຳເພິ່ນກ່ອນເນາະ. ໃຫ້ຈັບຄ່ອຍໆນະ. ຄັ້ງແລກເລີຍເຮົາກະມາເນາະ ມາຂໍພອນນຳເພິ່ນ. ຈັບຄ່ອຍໆ ໄປ. ລົງວັດໄຕໄດ້ຢູ່ບໍ່? ຄັກເນາະ ໂບດ. ໂດຍ ລອງເຫັນຢູ່ໂບດ ຄັກເນາະ. ໂດຍ ອໍ ຄັກໆໆໆ ພີ່ນ້ອງ. ຫໍປະດັບສະຖານຮູບເໜືອ. ໂອ້ ໂດຍໆ ຍາຄູຂີ້ຫອມເນາະ ຊື່ເພິ່ນເນາະພີ່ນ້ອງ. ອໍ ຄັກອີ່ຫຼີ ຕົ້ນໄມ້ໃຫຍ່ແຮງອີ່ຫຼີເນາະ. ໂທ້ ອໍ ມື້ນີ້ກໍມາຝົນຕົກແດ່ພີ່ນ້ອງເນາະ. ຄັນວ່າຝົນບໍ່ຕົກນີ້ກໍ ໂອ້ ຄັກຢູ່ເນາະ. ໂອ້ ພຸ້ນ ມີຕໍ່ອີກເນາະ. ໂອ້ ຄັກອີ່ຫຼີ ພຸ້ນ ພີ່ນ້ອງ. ມີຕໍ່ມີຫຍັງ ຄັກ ກົກໄມ້ກໍໃຫຍ່ແຮງ. ປາໂທ້ ຄັກເນາະ ມີແບບວ່າດົງນີ້ແຫຼະພີ່ນ້ອງ ມີແຕ່ຕົ້ນໄມ້ໃຫຍ່ໆ ບ່ອນທີ່ເພິ່ນຢູ່ເນາະ. ຫັ້ນ ເພິ່ນກໍສ້າງໃໝ່ອີກ. ປ້າ ໝາກມ່ວງພີ່ນ້ອງ ຫຼາຍແຮງອີ່ຫຼີ. ອີຫຍັງກິນນັ້ນນະຍາ ກະເດັນບໍ່? ໂດຍ ອໍ ໂທ້ ພີ່ນ້ອງ ຫຼາຍແຮງອີ່ຫຼີໝາກມ່ວງ. ໂດຍ ໄປພີ່ນ້ອງເນາະ ຕອນນີ້ກໍທາງຄູບາເພິ່ນພາໄປພຸ້ນແຫຼະເນາະ ໄປເບິ່ງບ່ອນທີ່ວັດບໍ ປະມານນັ້ນແຫຼະ. ວັດອີກບ່ອນໜຶ່ງ ບ່ອນໜຶ່ງເນາະ ເພາະວ່າຢູ່ບ່ອນທີ່ເພິ່ນຢູ່ ເພາະວ່າເພິ່ນແບບວ່າບໍ່ໄດ້ອະນຸຍາດໃຫ້ຖ່າຍ ເພາະວ່າມີເຄື່ອງຫຼາຍເນາະ ເລີຍເຮົາກໍຖ່າຍແບບວ່າ ບ່ອນທີ່ຖ່າຍໄດ້ນະພີ່ນ້ອງນະ ບ່ອນທີ່ເພິ່ນບໍ່ອະນຸຍາດເຮົາກໍບໍ່ໄດ້ຖ່າຍພີ່ນ້ອງ ເພາະວ່າທາງຄູບາເພິ່ນກໍຍັງບໍ່ພ້ອມເຂົ້າກ້ອງແດ່ພີ່ນ້ອງ ກໍເລີຍເຮົາກໍໄດ້ຖ່າຍແບບວ່າ ຖ່າຍເພີນໆ ເພີນໆໄປ. ໂດຍ ນີ້ເສັ້ນທາງກໍປະມານນີ້ແຫຼະພີ່ນ້ອງນະ. ໂອ້ ມື້ກີ້ນີ້ແຮງໜັກເນາະ ເອົາໄປ ສຸດຍອດ ແຕ່ເຮົາຍັງບໍ່ຖ່າຍໃຫ້ເພິ່ນເບິ່ງ. ໂດຍ ຂັບກ່ອນຊິຖ່າຍ. ຄັກປານເພິ່ນພີ່ນ້ອງ ຫຼາຍເນາະ. ໂດຍ ຈັກຮ້ອຍ ຈັກຮ້ອຍຫຼັງຄາ? 300 ຫຼັງຄາ. ວ້າຍ 300 ຫຼັງຄາ ເອີຍ ຫຼາຍ. ທຳໃນເມືອງນີ້ແຫຼະເນາະ. ໂດຍ ຄັນວ່າຢູ່ບ່ອນແຖວເສັ້ນທາງສະບາຍກໍຊິເປັນເມືອງເລີຍເນາະ. ໂດຍ ເສັ້ນທາງມັນຍາກ ຂ້ອຍກໍເປັນຫວັດ ເປັນຫວັດເປັນໄອລະນີ້. ໂອ້ ເປັດກໍຫຼາຍເນາະ. ໂອ້ ບໍ່ໄດ້ຖາມເປັດເທົ່ານີ້ເນາະ. ນີ້ຮອດແລ້ວ ຮອດແລ້ວ ມາເບິ່ງກັນເລີຍ. ຄັກເນາະ ຄັ້ງແລກເລີຍ ບ່າວທົງມານີ້ ນີ້ກໍເປັນຊຸມໝາກພ້າວພີ່ນ້ອງ. ຄັ້ງແລກຂອງຊີວິດເນາະ ທີ່ມາບ່ອນທີ່ອາຍາເພິ່ນຢູ່ເນາະ. ຂໍພອນກ່ອນ. ເຂົ້າທາງໃດ? ເຂົ້າໄດ້ບໍ່ນີ້? ຕົ້ນມະຂາວສາມຕົ້ນ ກາບແລ້ວ. ມີບໍ່ເງິນໃບ ເບິ່ງຢູ່ນຳເຈົ້າຫັ້ນນະ ພັນໜຶ່ງນະ ໜຶ່ງສອງພັນເງິນ ເບິ່ງຢູ່ຫັ້ນແຫຼະ ຄັນມີກໍມີ ຂ້ອຍບໍ່ມີແລ້ວແຫຼະ ບໍ່ມີ ໃຊ້ 5000 ກໍໄດ້. ມີບໍ່ 5000? ເອົ້າ ບໍ່ເປັນແລ້ວບັດນີ້. ເຈົ້າ ຂໍພອນເພິ່ນເນາະ ໄດ້ ຄັ້ງແລກເຮົາມາເນາະ ໂດຍ. ໂອ້ໂຕ ງາມແຮງເລີຍພີ່ນ້ອງ ນີ້ ເດີ ໂທ້ ເນາະ ໂອ້ ຄັກອີ່ຫຼີ ມີສາກພີ່ນ້ອງເນາະ ຢູ່ວັດ ຫຍັງເກາະ? ໝາກພ້າວໜ່ວຍໜຶ່ງເກີດເປັນສາມຕົ້ນ. ໂອ້ ເນາະ ວ້າວ ປາ ຄັກອີ່ຫຼີພີ່ນ້ອງເນາະ ບໍ່ເຄີຍເຫັນ ຂ້ອຍກະຫາກະຄັ້ງແລກນີ້ແຫຼະ ເຫັນໝາກພ້າວໜ່ວຍໜຶ່ງອອກມາເປັນສາມຕົ້ນພີ່ນ້ອງເນາະ ໂທ້ ນີ້ມາເບິ່ງນີ້ອີກ ຢູ່ນີ້ເນາະ ຢູ່ນີ້ກະວັດຫຍັງເກາະນີ້? ວັດທັດສະພອນເນາະພີ່ນ້ອງ ຢູ່ບ້ານໜອງກຶມ ເມືອງອາດສະພັງທອງພີ່ນ້ອງ ຄັ້ງແລກເນາະ ນີ້ ອັນນີ້ກໍແຮງຄັກ ສີ່ ໝາກພ້າວໜ່ວຍໜຶ່ງ ສາມ ປູກອັນໜຶ່ງເປັນສີ່ອັນ ໂດຍ ໂອ້ ໂດຍ ສີ່ຕົ້ນຫັ້ນແຫຼະ ສີ່ຕົ້ນເນາະ ໂດຍ ປາ ຄັກໆ ເນາະ ພຸ້ນ ຕົວນີ້ກໍເປັນສອງຕົ້ນພີ່ນ້ອງ ໂອ້ ຄັກໆໆໆ ພຸ້ນ ໝາກພ້າວໝາກໜຶ່ງເປັນສອງຕົ້ນຕົວນີ້ເນາະ ເປັນສອງຕົ້ນ ໂດຍ ໝາກໜຶ່ງເກີດມາເປັນສອງຕົ້ນເນາະ ໝາກພ້າວ ຄັກ ອັນນີ້ກໍຄືກັນພີ່ນ້ອງ ງາມເນາະ ໄປຫາກໍເຫັນ ໂດຍ ຄັກ ໝາກພ້າວໜ່ວຍໜຶ່ງເກີດມາເປັນສອງຕົ້ນ ໝາກພ້າວ ຕົວນີ້ກໍເປັນສີ່ ຕົວນັ້ນກໍເປັນສາມພີ່ນ້ອງ ປາ ຄັກແຮງອີ່ຫຼີ ເອົາ ປັດເພິ່ນ ມັນຊິມີແຕ່ອັນດຽວຫັ້ນ ໂດຍ ແມ່ນ ອັນນີ້ ໂທ້ ສັກສິດ. ໂດຍ ຄັ້ງແລກແລ້ວເຮົາມາເນາະ ກະເຄີຍມາຢູ່ວັດມະຫາໂຊກ ແລ້ວກໍວັດ ແຕ່ເຮົາຍັງບໍ່ເຂົ້າບ້ານ ໂດຍ ເນາະ ແຕ່ວ່າເຮົາກະບໍ່ໄດ້ເຄີຍເຂົ້າມາວັດຢູ່ບ້ານທາງອາຍາເພິ່ນເນາະ ຄັ້ງແລກນີ້ແຫຼະ ບ່າວບຸນຄົງມາເນາະ ເພິ່ນພາໄປເລາະໝົດບ່ອນວັດເນາະ ໂດຍ ນີ້ ອໍ ໂທ້ ນີ້ກະຫໍເນາະ. ພໍດີບ່າວບຸນຄົງມາກະມາຂໍພອນເລີຍເນາະ ກະມີຂອງຝາກຂອງຕ້ອນທາງອາຍາເພິ່ນເນາະ ຫຼາຍເນາະ ທັງເຂົ້າໜົມ ແລ້ວກະເຂົ້າຕົ້ມ ແລ້ວກະມີໝາກສົ້ມໂອ ແລ້ວກະໝາກມ່ວງນີ້ແຫຼະພີ່ນ້ອງເນາະ ນີ້ ໂອ້ ໂດຍ ມີໜ່ວຍດຽວ ແລ້ວມັນແຕກອອກເປັນສາມຕົ້ນ ໂອ້ ເນາະ ນີ້ພີ່ນ້ອງ ເຈົ້າເມືອງເພິ່ນປູກ ອໍ ໜຶ່ງຕາຍແລ້ວ ເຈົ້າເມືອງເພິ່ນປູກ ໂອ້ ປູກໜ່ວຍດຽວເປັນສາມບັດນີ້ເນາະ ມັນອອກໜໍ່ມັນສາມບັດນີ້ ອໍ ບຸນເດືອນສາມແລ້ວ ໂດຍ ໂດຍ ເພິ່ນໃຫ້ເພິ່ນປູກ ໂດຍ ເປັນພິທີຊື່ນະຜົມ ໂດຍ ອໍ ຄັກ ບໍ່ເຄີຍເຫັນຈັກເທື່ອເດ້ເນາະ ປີໜ້າມາບຸນເດືອນສາມພໍດີແລ້ວນີ້ ໂດຍ ໂດຍ ຄັ້ງແລກນີ້ແຫຼະເນາະ ບ່າວບຸນຄົງກໍມາ ແລ້ວກໍເປັນ ໂດຍ ໂອ້ ນີ້ກໍເປັນເຊໂລດພີ່ນ້ອງ ຕິດກັບເຊເລີຍວັດເພິ່ນ ຄັກໆ ໂອ້ ໂດຍ ອັນນີ້ກໍແມ່ນຫໍເນາະ ນີ້ ສິ້ນບໍ່ ໂດຍ ສິ້ນເນາະ ເຮົາກໍບໍ່ຮູ້ປານໃດ ໂດຍ ແມ່ນແຫຼະ ໂດຍ ເຈົ້າບໍ່ເຄີຍຈັກເທື່ອບໍ່? ໂດຍ ໂດຍ ໂອ້ ຄັ້ງແລກບ່າວບຸນຄົງມາພີ່ນ້ອງເນາະ ມາກະໝາກພ້າວ ແປກວ່າເນາະ ໝາກພ້າວໜ່ວຍໜຶ່ງອອກມາເປັນສາມກໍມີ ສີ່ກໍມີ ສອງກໍມີພີ່ນ້ອງ ໂທ້ ໂທ້ ຄັກໆ ແມ່ນແລ້ວຢູ່ ເຂົາຈົດມາແຕ່ເຂົາປູກພຸ້ນ ໂອ້ ໂດຍ ອັນນີ້ມັນກໍກວ່າແລ້ວ ປູກຕັ້ງແຕ່ 23 ອາຍຸ 23 23 ປີ ໂດຍ ໂຕນີ້ສາມ ສີ່ ໂຕນັ້ນສີ່ ສອງ ສອງ ໂດຍ ໄປເນາະ ພີ່ນ້ອງຈ້າ ສຳລັບຄລິບນີ້ເນາະ ກະຊິເດີນທາງເມືອພີ່ນ້ອງເນາະ ກະຊິພຸ້ນເບິ່ງເສັ້ນທາງອີກພີ່ນ້ອງເນາະ ເປັນຖ່າຍກະເປັນວັກເປັນຕອນນີ້ແຫຼະພີ່ນ້ອງເນາະ ໄປ ຊິກັບແລ້ວ ກັບກ່ອນ ໄປພີ່ນ້ອງເນາະ ບັດນີ້ກະຊິເດີນທາງກັບພີ່ນ້ອງເນາະ ກະຫຼັງຈາກທີ່ເຮົາໄປຫາທາງອາຍາເນາະ ອາຍາທອງ ຄູບາ ເພິ່ນກະແບບວ່າຍັງບໍ່ພ້ອມເຂົ້າຄລິບເຂົ້ານັ້ນແນ່ເນາະ ກໍເລີຍວ່າເຮົາກະຖ່າຍຜ່ານໆໄປພີ່ນ້ອງ ແຕ່ເພິ່ນໃຈດີແຮງອີ່ຫຼີ ເພິ່ນກະ ໂອ້ ໃຈດີແຮງພີ່ນ້ອງ ຕ້ອນຮັບເປັນຢ່າງດີເລີຍ ໃຫ້ຄອບຄົວບ່າວບຸນຄົງນີ້ພີ່ນ້ອງເນາະ ນີ້ກະມາວັດເພິ່ນກະມີຂະໜົມຂອງຕ້ອນເພິ່ນກະ ໂອ້ຍ ຫຼາຍຢ່າງພີ່ນ້ອງ ພຸ້ນ ເຕັມຊອບເລີຍ ເຕັມເປົາ ໂດຍ ໄປ ໄປພີ່ນ້ອງ ກັບ ກັບກັນເລີຍ ທົ່ງນາເພິ່ນງາມ ເສັ້ນທາງ ອັນຕະລາຍ ອັນຕະລາຍ ອັນນີ້ຍັງບໍ່ເປື້ອນ ພຸ້ນ ຢູ່ພຸ້ນເປື້ອນເນາະ. ໄປພີ່ນ້ອງ ຊົມວິວ ພາພີ່ນ້ອງມາຊົມວິວ ຫຼັງຈາກທີ່ມາແຕ່ວັດ ກຳລັງເດີນທາງກັບ ງາມເນາະ. ຖ່າຍຄລິບພີ່ນ້ອງ ເພາະວ່າຝົນຕົກແຮງອີ່ຫຼີ ເລີຍມາຮອດວັດເພິ່ນກະເພິ່ນເຊົາໜ້ອຍໜຶ່ງ ເລີຍຖ່າຍຄລິບ ເສັ້ນທາງ ດິນທ່ຽງເນາະ. ໄປ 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 ເສັ້ນທາງ ເອີຍ ຄ່ອຍໆເດີ ໂອ້ໂຫ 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 ເຮີ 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 ໂອ້ ໂອ້ ເອີ ບັງກ້ອງ ຄໍຫັກເລີຍ ສາທຸ ສາທຸ ໂຫດເລີຍເນາະ. ໂອ້ ອຸ້ຍ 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 ໂອ້ ໂຫດເລີຍ ເອີຍ ເອີຍ ຕົກໃຈໝົດ. ຊົມວິວພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຂົວ ຂົວຫຍັງ ເພິ່ນເອີ້ນຂົວອູ່ບໍ່? ແມ່ນ. ເອີເນາະ ຄືນນີ້ຂ້ອຍຢ້ານ ຂ້ອຍວ່າຂ້ອຍຊິລົງຍ່າງຄືນນີ້ເນາະ. ເຫັນບໍ່ ລົດໃຫຍ່ກໍຍັງໄປໄດ້ເນາະ. ໄດ້ ລົດຮອນໄດຍັງໄປໄດ້ ແຕ່ວ່າລົດໃຫຍ່ອີ່ຫຼີໄປບໍ່ໄດ້ເນາະ. ກໍເພິ່ນກະຫາກະ ເອີ ນ້ຳ ສ້ອມຂົວເນາະ. ໂດຍ ແຕ່ເພິ່ນເຮັດ ກຳລັງເຮັດໃໝ່. ໂອ້ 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 ຈັນ ເອີ ຂ້ອຍຢ້ານນະ ເຮີ້ຍ ຢ່າເຮັດນະ ໂອ້ ໄປລະ ຈະເບິ່ງມັນເຕັ້ນແຕ່ຕຶງໆ ໂອ້ ເຕັ້ນເລີຍເນາະ ເພາະວ່າຂົວ ໄປເລີຍອັນໃນ ຢ້ານບໍ່? ຢ້ານອີກແລ້ວ. ເອີ ເບິ່ງສະພາບຂ້ອຍພີ່ນ້ອງເອີຍ ຂົນລຸກໄດ້ເດ້. ເພິ່ນເຕັ້ນໄປແລ້ວ. ຢ່າເຮັດນະ ໄປລະແມ່ ອ້ອແອ. ເອີ ແຖວບ້ານເພິ່ນກໍໄດ້ ປົກກະຕິແຫຼະ ບ້ານຂ້ອຍກໍແບບນີ້ແຫຼະ ຫຼວງພະບາງ ທາງເຂົ້າບ້ານຫຍັງກໍແຕ່ໄປບໍ່ໄດ້ ອັນນີ້ຍັງໄປໄດ້ຢູ່ ຖືວ່າສົມບູນກວ່າອີກ. ຄືບ້ານຂ້ອຍມີລົດຈັກກໍຍັງໄປບໍ່ໄດ້. ເອີ ເຂົາຕົກບຶກ ແມ່ນຫຍັງເຂົາເອີ້ນ ກະດຸງ. ກະດຸງເນາະ. ໂດຍ ແຖວບ້ານເຮົາບໍ່ມີເນາະ. ໂດຍ ປ້າ ເບິ່ງນາສຸດຕາເລີຍນາເຂົາ. ກວ້າງອີ່ຫຼີ ງາມເນາະ. ມີແຕ່ນາ ສຸດຕາເລີຍເນາະ. ໂອ້ ແຖວເຮົາມີແຕ່ໄຮ່. ອົາເນາະພີ່ນ້ອງ ກະສຳລັບຄລິບນີ້ ບ່າວບຸນຄົງກະຊິຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເນາະ ກະຊິກັບບ້ານພີ່ນ້ອງເນາະ ເພາະວ່າຝົນຕົກຕະຫຼອດເລີຍມື້ນີ້ເນາະ ກະເລີຍມາເອົາຂອງຝາກຂອງຕ້ອນຢູ່ວັດອາຍາ ແລ້ວກະເລີຍມາ ເບິ່ງຂີ້ຕົມຕິດປາກ ແລ້ວກະມາເບິ່ງວັດເພິ່ນເນາະ ບໍ່ເຄີຍມາຈັກເທື່ອ ບ່າວບຸນຄົງກະເນາະ ເພາະວ່າ ໂອ້ ຄັກອີ່ຫຼີພີ່ນ້ອງເນາະ ວັດເພິ່ນກະມີໝາກພ້າວໜ່ວຍໜຶ່ງອອກມາເປັນສາມສີ່ເນາະ ຄັ້ງແລກ ບ່າວບຸນຄົງກະໄດ້ເຄີຍເຫັນຈັກເທື່ອ ແຕ່ວ່າທຳອິດກະ ບ່າວບຸນຄົງກະຄິດວ່າບໍ່ເຊື່ອ ແຕ່ວ່າກະ ຕ້ອງເຊື່ອ ເພາະວ່າທາງອາຍາເພິ່ນກະແບບວ່າບໍ່ເຊື່ອແຕ່ເກົ່າ ແຕ່ວ່າເພິ່ນເຫັນກັບຕາ ເພາະວ່າຕອນນັ້ນມີເຈົ້າເມືອງເພິ່ນປູກກະອອກມາເປັນສາມຄືເກົ່າເນາະ ຄັກງາມເນາະ ທາງອາຍາເພິ່ນກະຝາກມາຂະໜົມນີ້ແຫຼະພີ່ນ້ອງ ຂອງຝາກຂອງຕ້ອນນີ້ ໂອ້ ເຕັມເລີຍເນາະ ພຸ້ນສອງຄົນເນາະພີ່ນ້ອງ ມາ ນີ້ ເອົາ ພີ່ນ້ອງເນາະ ຈັ່ງໃດກໍຂອບບຸນຂອບຄຸນທາງຍ່າທອງເນາະ ຫຼືວ່າຄູບານີ້ເນາະ ທີ່ເພິ່ນຝາກມາຂະໜົມນີ້ເນາະ ກະຫຼາຍເທື່ອຫຼາຍຄັ້ງເນາະ ກໍຂໍໃຫ້ຫຼາຍໆ ຂໍໃຫ້ຍ່າມີແຕ່ ໂອ້ຍ ຄວາມສຸກ ຄວາມຈະເລີນເນາະ ສຸກກາຍສະບາຍໃຈເດີເນາະ. ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ກະຊິຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນເນາະ ກະຕິດຕາມ ແລະ ຮັບຊົມ ຄລິບນີ້ໄປແລ້ວເດີ.